ທັກທາຍສະບາຍດີພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນ ຜູ້ຮັກ ແລະ ຜູ້ຊັງ ຜູ້ຢູ່ໄກ ແລະ ຢູ່ໃກ້. ຕອນນີ້ກໍພໍ່ບ້ານກໍຫຼົງທາງຄືເກົ່າ ສອດພຸ້ນສອດພີ້ຄືເກົ່າພີ່ນ້ອງ. ຕອນນີ້ກໍຢູ່ແຖວບາງນາພີ່ນ້ອງ ຢູ່ຖະໜົນບາງນາ ເລາະສອດພຸ້ນສອດພີ້ເຕີມລະພີ່ນ້ອງ. ພໍ່ບ້ານຫຼົງທາງ ມາຜູ້ດຽວຄືເກົ່າພີ່ນ້ອງ ບໍ່ມີຄູ່ ລາງຊອກຄູ່ເຂົ້າດາວ ຢ່າມາເລາະຫາຢູ່ພີ້ກໍບໍ່ມີ. ຈັກເພິ່ນໄປໃສເບິດນີ້ ຫົວມື້ນີ້ນະ. ອັນນີ້ຈະເປັນທາງແມງບົງກືນີ້ນະ ແມງບົງກືແລ່ນຢູ່ເທິງພຸ້ນ ຄະລຶມຄະລຶມຄະລຶມຢູ່ເທິງພຸ້ນ ແລ້ວກໍບໍ່ມີສິ່ງກີດຂວາງ ອຳນວຍຄວາມສະດວກສະບາຍ. ແຖວພໍ່ບ້ານຍ່າງມານີ້ກໍຍ່າງແບບສະບາຍ ຍ່າງໃນຮົ່ມ. ອັນນີ້ທາງໄປດິນແດງ ໄປນະຄອນລາມນີ້ ແລ້ວກໍແຈ້ງວັດທະນະ ດາວຄະນອງ ໄປຊົນບູລີ ສະລະບູລີ ພະຂະໜົງ ຢູ່ນີ້ໝົດພີ່ນ້ອງ. ມາມົວມື້ນີ້ນະ ເດ້ ມາແຕ່ນີ້ ແຈກຍໍໆມາເນີ້ຍ ມາທາງເທິງນີ້ແຫຼະ ແມ່ນແມງບົງກື ແມງບົງກືແລ່ນ ໂບດຕັ້ງເຮືອຫຍັງມາ ພຸ້ນ ສຽງແມງບົງກືແລ່ນນະ ວືໆໆໆ ຢູ່ເທິງພຸ້ນ. ຕົວນີ້ກໍເປັນທາງຍ່າງເນາະ ຄົນຍ່າງນີ້ສະບາຍພີ່ນ້ອງ ຍ່າງສະດວກສະບາຍແທ້ວ່າ ຮົ່ມກໍຮົ່ມ ໃສ່ຖືກແດດ ເບິ່ງນະ ທາງຍ່າງ ອ້າຍ ງອມນຳເຂົາເຈົ້າຫັ້ນເດ້ນີ້ນະ ເປັນພື້ນເຮືອ ນີ້ທາງຍ່າງນີ້ສະບາຍຫາຍ ຍ່າງກໍໄດ້ ຈະໄດ້ຕາກແດດ ຕາກແດດນະ. ເບິ່ງເສັ້ນທາງບ້ານເພິ່ນ ເປັນເສັ້ນເຂົ້າປຸ້ນນີ້ພີ່ນ້ອງ ໄປທາງໃດກໍເຫັນໝົດ ອ້ອມໆນັ້ນນະ. ອ້າຍ ແອ່ງແຕ່ງຊິຫຍາລົດນະ. ມື້ວານນີ້ກໍໄປຍ່າງເລາະຢູ່ແຖວປະຕູນ້ຳ ໂອ້ຍ ລົດຕິດພີ່ນ້ອງ ລົດເຂົ້າໄປແລ້ວກໍອອກມາບໍ່ໄດ້. ເອົາລົດຈອດຝາກໄວ້ ຝາກລົດແລ້ວກໍຍ່າງເລາະມັນກັນ 3 ຊົ່ວໂມງຢູ່ນະພີ່ນ້ອງ. ຕາຍວ່າ ແຍ່ ໂອ້ ເສຍນະ ໄປໃສບໍ່ໄດ້ລະ ລົດຫັ້ນນະ ຕັ້ງແຕ່ແມ່ເຮືອແທ້ວ່າ ຈັກມາໃສກະດັກກາດອກ ຈີມກັນໄປ ແຍ່ກັນໄປຊື່ໆນີ້. ອ້າຍ ຈະແມ່ນງອມນຳເຂົາ ເບິ່ງແມ່ພີ່ນ້ອງ ຊື່ນເປັນຕາຊື່ນພີ່ນ້ອງ. ພໍ່ບ້ານກຳລັງຫຼົງທາງຄືເກົ່າ ຍ່າງເລາະຜູ້ດຽວ ເລາະຊອກຫາແມ່ເດັກນ້ອຍໄປອັນເຂົ້າດາວແຮ ແລ້ວບໍ່ມີໃສເຫັນ ຖາມເຂົາແລ້ວວ່າບໍ່ໄປເສຍ. ໂອ້ຍ ຍ່າງເລາະຜູ້ດຽວນີ້ ເບິ່ງບ້ານເພິ່ນເມືອງເພິ່ນນີ້ ຕັ້ງໂບດຕັ້ງເຮືອນີ້ ແລ້ວພໍ່ບ້ານລະບໍ່ຮູ້ທາງໄປທາງມາໃສແຫຼະ ດຽວນີ້ຍ່າງເລາະຜູ້ດຽວນີ້ ຫຼົງທາງນີ້ນະ ບໍ່ຮູ້ວ່າທາງກັບທາງໃດ ໄປໜ້າທາງໃດ. ອັນນີ້ກໍຍ່າງໄປຍ່າງມາ ມາຮອດສະຖານີເນາະ ສະຖານີແມງບົງກືນີ້ ສະຖານີແມງບົງກືບາງນາວ່າຊັ້ນ. ອັນນີ້ເຂົາມາຊື້ປີ້ ບ່ອນຊື້ປີ້ເຂົາ ບ່ອນເພິ່ນມາຊື້ປີ້ ຊື້ບັດ ຊື້ຕົ໋ວເນາະ. ເຮົາຊື້ປີ້ ຊື້ປີ້ເຂົາກໍຂຶ້ນລົດທີ່ບົງກື.